ແລ້ວມັນກໍຫຼຸດໄປພຸ້ນ ຫຼຸດໄປພີ້ ຫັ້ນນະ. ອາຍະຕະນະທັງຫົກແມ່ນບໍ່? ຕາ ຫູ ດັງ ລີ້ນ ກາຍ ໃຈ ພາຍໃນ ພາຍນອກ ຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ ນະ. ມັນເປັນຈັ່ງຊັ້ນ. ເພິ່ນປຽບຄືກັນກັບສັດຫົກຕົວ. ມີສັດຢູ່ຫົກຕົວ. ກາຍຂອງເຮົາຄືເສົາຫຼັກ. ກາຍຂອງເຮົາຄືເສົາ. ສະຕິຄືເຊືອກ. ເອົາເຊືອກໄປຜູກໄວ້ທັງສັດຫົກຕົວນະ. ມີນົກ ນົກອິນຊີ ນົກຫັ້ນນະ. ນົກເຮັດຈັ່ງໃດ? ມັນຢາກໄປທາງໃດ? ນົກບິນຂຶ້ນຟ້າ. ສັດຕົວທີໜຶ່ງ. ສອງ ໝາບ້ານ. ໝາບ້ານມັນຈະໄປທາງໃດ? ມັນກໍຢາກແລ່ນເຂົ້າບ້ານແມ່ນບໍ່? ສາມ ລະໝາປ່າ ມັນກໍຊິແລ່ນເຂົ້າປ່າ. ສີ່ ຂີ້ແຂ້. ຂີ້ແຂ້ມັນເຮັດຈັ່ງໃດ? ຈໍລະເຂ້ຫັ້ນນະ ບ້ານອາຈານເອີ້ນຂີ້ແຂ້. ໂຕແຂ້ຫັ້ນນະ. ໄປໃສໂຕແຂ້? ຢາກລົງນ້ຳ. ໂຕແຂ້ຢາກລົງນ້ຳ. ໂຕລີງຢາກຂຶ້ນຕົ້ນໄມ້ ໂຕລີງ ແມ່ນບໍ່? ໂຕງູຢາກເຂົ້າຈອມປວກ ຄືຢາກລົງຮູປວກ. ສັດຫົກປະເພດນີ້ຈະໄປຄົນລະທິດຄົນລະທາງ. ຄືກັນກັບຫຍັງ? ຕາ ຫູ ດັງ ລີ້ນ ກາຍ ໃຈ ໄປຄົນລະທິດຄົນລະທາງ. ແຕ່ວ່າເອົາສະຕິມາຜູກໄວ້ ສະຕິຂອງເຮົາຄືເຊືອກຜູກໃສ່ແອວມັນໄວ້. ທັງສັດຫົກຕົວ ມັນຈະບິນຂຶ້ນຟ້າ ມັນກໍຂຶ້ນບໍ່ໄດ້ ນົກອິນຊີກະ ຫັ້ນນະ. ໝາບ້ານຊິແລ່ນເຂົ້າບ້ານກະຄາເຊືອກ, ໝາປ່າຊິແລ່ນເຂົ້າປ່າກະຄາເຊືອກ ແມ່ນບໍ່ແລະ? ໂຕແຂ້ຊິລົງນ້ຳກະຄາເຊືອກ, ໂຕງູຊິລົງຮູກະຄາເຊືອກອີກ ຫັ້ນນະ. ມັນກະຢູ່ຈົ່ງມອງຢູ່ຈັ່ງຊັ້ນແຫຼະ. ໂຕລີງມັນຊິປີນຕົ້ນໄມ້ກະໃຫ້ມັນປີນ, ເຊືອກຮັດແອວມັນຢູ່. ໂຕຮ່າງກາຍ ຫຼືວ່າລົມຫາຍໃຈຄືຕົວຫຼັກ ກະຜູກໄວ້ໃນຫຼັກດຽວນັ້ນແຫຼະ. ກະເອົາຈິດນະເບິ່ງແຕ່ຕົວນີ້. ສ່ວນວ່າຫູ ຕາ ດັງ ລີ້ນ ກາຍ ໃຈ ທຳມາລົມພວກນັ້ນນະ ມັນຢາກຄິດຫຍັງກະຄິດ. ຄວາມຄິດຄວາມໃຈເຮົານັ້ນນະ ປ່ອຍມັນຫັ້ນນະ. ຫູມັນຢາກໄດ້ຍິນຫຍັງກະປ່ອຍມັນໄດ້ຍິນ ແມ່ນບໍ່ລະ? ຕາມັນຊິເຫັນຫຍັງກະປ່ອຍໃຫ້ມັນເຫັນ, ດັງມັນໄດ້ກິ່ນຫຍັງກະຢ່າມັນ, ລີ້ນມັນໄດ້ລົດຫຍັງກະຢ່າມັນ, ຮ່າງກາຍມັນສຳຜັດຫຍັງ ເຢັນຮ້ອນອ່ອນແຂງກະຢ່າມັນ. ສະຕິເຮົາຄືຢູ່ກັບລົມຢ່າງດຽວ ຄືໂຕຫຼັກ. ແລ້ວສຸດທ້າຍສັດທັງຫົກຕົວມັນເມື່ອຍ ມັນກະຢຸດເອງ. ຢຸດຢູ່ໝ່ອງໃດ? ແນ່ນອນວ່າມັນຕ້ອງຢຸດໝ່ອງເສົາ ເພາະເຮົາຜູກໄວ້ກັບເສົາແລ້ວເດ້. ຄືຢຸດກັບລົມເຮົາ ແລ້ວມັນກະດິ່ງລົງ ອັນນັ້ນໄດ້ສະພາວະສະມາທິເລີ່ມເກີດ ຈິດມັນເລີ່ມສະຫງົບ. ທຳອິດມັນຈະຮູ້ກ່ອນ ແບບອາຈານເວົ້າແຫຼະ ຮູ້ວ່າສຽງແລ້ວກະປະ. ເຮົາຊິປະໄດ້ໄວສ່ຳໃດກະປະ ປຸບປັບ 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 ປຸບ ສຸດທ້າຍມັນຈະດິ່ງເອງຂອງມັນຫັ້ນນະ. ທຳອິດກະບໍ່ໄວແຫຼະເນາະ ຄິດແລ້ວກະໄປນຳມັນກ່ອນແລ້ວ. ບາງຄັ້ງກະເປັນ 2-3 ນາທີພຸ້ນແຫຼະ ຈັ່ງຮູ້ເມື່ອວ່າເຈົ້າຂອງຫຼົງອອກຈາກລົມຫາຍໃຈຫັ້ນນະ. ອັນນັ້ນລະເຮົາຝຶກ ເຮົາຝຶກໄດ້. ຖ້າຝຶກໄດ້ແລ້ວມັນຈະມີອານິສົງຫຼາຍ ມີໂຕກຸສົນຄືໂຕປັນຍາຈະເກີດ. ເມື່ອມັນເກີດຈັ່ງຊັ້ນລະເຮັດຈັ່ງໃດ? ຄວາມສຸກຊິມີໃນຕົວເຮົາ. ໂອ້ ຄວາມສຸກຊິມີໃນຕົວເຮົາ. ເຮົາຈະຮູ້ວ່າເຮັດຈັ່ງໃດເຮົາຈະສຸກ. ເຮົາຈະຮູ້ວ່າເຮັດຈັ່ງໃດເຮົາຈະທຸກ.